ໃຜຊິພາໄປຊື້ລົດ ເນາະ ພໍໄດ້ຂີ່ໄປຕະຫຼາດເນາະ. ແຕ່ຕົວເລືອກເອົາລົດ ອັນຊິຊື້ໂຕຂອງໄທໃຫ້ພ້ອມ ໂຕອັນກົ້ນຜູ້ໆນະ 80,000 ບາດ. ເອີ ເນາະ. ເອີ ມີໜັງສືພ້ອມ. ເອົ້າ ອີດີກັບ 200 ລ້ານ. ເອີ ມັນມີຫຼັກຖານຮຽບຮ້ອຍເລີຍ. ແມ່ນໆໆ ມີຫຼັກຖານໃນນີ້. ເມື່ອຍເດ້. ຂໍໃຫ້ຖືກກ່ອນເຖາະຕອນນີ້ນະ. ເວົ້າເລື່ອງເລກເລື່ອງເບີ ບໍ່ໄດ້ນ້ອຍໜ້າໃຜນະຕິ. ໂດຍ. ບໍ່ໄດ້ມັກ. ເອົາ ໂອເຄເດີ ສະນັ້ນເດີ ຂອບໃຈຫຼາຍໆເດີ. ຢ່າຖືວ່າເປັນລຳຄານໃຫ້ມາຫຼິ້ນມາຢ້ຽມກໍໄດ້ເນາະ. ມີແຕ່ຂຽນໝາກສິບນະໃຫ້. ເອີ ໝາກປັບໂລດນະ ໝາກສິບໂລດ ພີ່ນ້ອງເອີຍ. ຄວາມດີຢູ່ນີ້ ເວົ້າງ່າຍ ລາຍເຊັນຂ້ອຍນີ້ແມ່ນໝາກສິບເດີ. ຄະແນນເຕັມ 10 ນີ້ຄືໃຫ້ 11 ເລີຍອະ ເວົ້າງ່າຍຊະ. ນ້ຳຈິດນ້ຳໃຈອີ່ຫຼ້າເພິ່ນ. ມີແຕ່ວ່າຄັນວ່າມື້ອື່ນ ໄດ້ແລ້ວ ຄັນວ່າເຂົ້າມານະ ຄັນມັນບໍ່ຫາຊື້ບໍ່ໄດ້ ດຽວຊິຊື້ແນວອື່ນມາໃຫ້ກິນ. 10 ບໍ່ຊື້ປາໝຶກ. ບໍ່ໄດ້ຄືໄດ້ຄົນອື່ນນະ. ບໍ່ເອົາບໍ່? ປາໝຶກບໍ່ກິນບໍ່? ບໍ່ຊື້ກໍໄດ້. ບໍ່ຊື້ປາໝຶກ ແນວອື່ນກໍໄດ້ນັ້ນລະເນາະ. ປາດໂທ້ ພີ່ນ້ອງເອີຍເນາະ ຈັ່ງພໍບ່າວໄລຈຶ່ງຊື້ໄກ່ອັນຜູ້ແຈ້ມາໂຕດຽວ ເພາະວ່າແຕ່ຜູ້ນີ້ນີ້ກໍ ໂອ້ ສຸດເລີຍລະພີ່ນ້ອງເອີຍ. ຜູ້ດຽວນີ້ກໍສ່ຳຊິໄຂ່ໄກ່ແມ່. ໃສ່ລະ ເພິ່ນຄືວ່າມີເຈັດໂຕ ໜຶ່ງ ສອງ ສາມ ສີ່ ຫ້າ ອໍ ຢູ່ພີ້ເນາະ ພີ່ນ້ອງເນາະ ຫົກ ສົງໄສຢູ່ພື້ນນີ້ໂຕໜຶ່ງເດ້ ພຸ້ນນອນຢູ່ພຸ້ນ ໄກ່ແມ່ດຳພຸ້ນ ເຈັດໂຕ ພີ່ນ້ອງເອີຍເນາະ. ອັນນີ້ກໍຄືໄກ່ທາງບ່າວໄລຊື້ມາໃຫ້ອີ່ຫຼ້າຫົວເພິ່ນ ພີ່ນ້ອງເອີຍ. ເພິ່ນກະຍັງຂັງກ່ອນ ເພາະວ່າຫຍັງ ພີ່ນ້ອງເນາະ ເພາະວ່າຢ້ານມັນນັ້ນວ່າບໍ່ເຂົ້າຄອກ ດຽວມັນຊິບໍ່ຈື່ຄອກ ດຽວມັນຊິໄປຫັ້ນໄປນີ້ ດຽວມັນຊິເຫ່ຍເນາະ ພີ່ນ້ອງເນາະ. ໂຕນອນຢູ່ເທິງນັ້ນຄືຊິແມ່ນໄກ່ຜູ້ ບໍ່ແມ່ນໄກ່ແມ່ດອກ ພີ່ນ້ອງເອີຍເນາະ ໄກ່ຜູ້ນ້ອຍ. ສອງໂຕນີ້ກໍຖືວ່າໂອເຄແລ້ວລະ ໄກ່ຜູ້ນີ້ ເນາະ ພີ່ນ້ອງເນາະ. ຈັ່ງໃດກະກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຕິດຕາມ ເຂົ້າມາເປັນກຳລັງແຮງໃຈ ຄອມເມັນເຂົ້າມາຕິມາເຕືອນ ເຂົ້າມາໃຫ້ກຳລັງແຮງໃຈ ກະຂອບບຸນຂອບຄຸນຫຼາຍໆເນາະ ພີ່ນ້ອງເນາະ. ຖືວ່າເປັນບຸນເປັນກຸສົນຂອງພີ່ຂອງນ້ອງ ເປັນບຸນກຸສົນຂອງລຸງເຮີມ ທີ່ພີ່ນ້ອງຍັງເຂົ້າມາເບິ່ງ ເຂົ້າມາຕິດຕາມ ເປັນ FC ດ້ວຍດີຕະຫຼອດມາເນາະ ພີ່ນ້ອງເນາະ. ເອົ້າ ພີ່ນ້ອງ ມື້ນີ້ກະມາກະຄືເກົ່າຄືເດີມເນາະ ພີ່ນ້ອງເນາະ. ໄປດີຢູ່ພຸ້ນ ຮົ່ມໝາກລຳໄຍພຸ້ນ ອີ່ຫຼ້າເພິ່ນກະໄປນຳລຸງກັບບ່າວບຸນມາກິນເຂົ້າວ່າຊັ້ນວ່າ. ເພິ່ນຍໍກະກິນເນາະ ບໍ່ເປັນຫຍັງ ເພາະວ່າທັງນີ້ທັງນັ້ນກະຄືເຮັດຈັ່ງໃດລະ ມັນເປັນປະເພນີຂອງຄົນລາວເຮົາ ເປັນວັດທະນະທຳເນາະ ພີ່ນ້ອງເນາະ. ຊັ້ນເພິ່ນຊິເວົ້າມາແຕ່ປູ່ແຕ່ຍ່າແຕ່ຕາແຕ່ຍາຍບໍ່ ໄປພຸ້ນກິນປາ ມາພີ້ກິນເຂົ້າເນາະ ພີ່ນ້ອງເນາະ. ກິນເຂົ້າຮ່ວມພາກິນປາຮ່ວມຕ້ອນ ພີ່ນ້ອງເອີຍ. ແຂກຄົນມາຫາກໍຕ້ອງຍໍ ຢາກບໍ່ຢາກກະເລື່ອງຂອງເຈົ້າ ແຕ່ຂ້ອຍມີສິດຍໍເນາະ ພີ່ນ້ອງເນາະ. ເພິ່ນຍໍມາກໍກິນ ກິນກໍບໍ່ໄດ້ວ່າອີ່ຫຍັງດອກເນາະ ພີ່ນ້ອງເນາະ. ເຮົາກໍບໍ່ໄດ້ວ່າກິນຈົນເບິດຈົນຫ້ຽນຕະຫຼອດເນາະ. ມີແຕ່ວ່າພຸ້ນແຫຼະ ພີ່ນ້ອງເອີຍ ກ່ຽວເຂົ້າແລ້ວ ຢູ່ທົ່ງນາສີລະຊິເອົາມາຝາກອີ່ຫຼ້າເພິ່ນ ມື້ນັ້ນກໍຂອດມາໃຫ້ນ້ອງເພິ່ນຢູ່ເນາະ ພີ່ນ້ອງເນາະ. ໄປໆ ພີ່ນ້ອງເອີຍ ໄປ ພີ່ນ້ອງເອີຍເນາະ. ຫ້ອງນ້ຳຫ້ອງໃນແລ້ວເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ອັນວ່າເລື່ອງຫຼັງຄົງຫຼັງຄາ ອັນວ່າທາງອັນນີ້ມັນ ຄັນຍັງບໍ່ທັນໄດ້ແລ້ວ 100% ກໍຄືທາງຊັກໂຄກ ຫຼືວ່າໂຖຂີ້ຫັ້ນແຫຼະ ເວົ້າຂໍໂທດຊະພີ່ນ້ອງເນາະ. ຍັງບໍ່ທັນໄດ້ມາວ່າຊັ້ນວ່າ ຕອນນັ້ນຕ້ອງອັນວ່າອັນນີ້ກ່ອນ ມາແຕ່ແລ້ວ ວ່າແຕ່ແລ້ວ ພີ່ນ້ອງກໍຊິວ່າໄດ້ເຂົ້າໄປເບິ່ງທາງໃນແລ້ວບໍ່ ເອົາ ເຂົ້າມາເບິ່ງນຳກັນ. ອັນນີ້ກໍຄືເທພົງເທພື້ນຮຽບຮ້ອຍລະ ແໜ້ນໜາຖາວອນເນາະພີ່ເນາະ. ຄັກ ຖືວ່າໂອເຄແລ້ວລະ. ໝ່ອງນີ້ເພິ່ນກະເອົາໄວ້ໃສ່ຊັກໂຄກພີ່ນ້ອງເອີຍ. ເພິ່ນເຮັດມາກະຜູ້ເນາະ ເພິ່ນໃສ່ນ້ຳ ໝ່ອງນ້ຳລົງນ້ຳໄຫຼ ຄ່ອຍງຽງຄັກເນາະ ຖືວ່າງາມເລີຍລະພີ່ນ້ອງເອີຍ. ຖືວ່າຍິນດີນຳນ້ອງເພິ່ນ ທາງເລື່ອງຫ້ອງນ້ຳຫ້ອງໃນ ແຕ່ວ່າເລື່ອງນ້ຳໃຊ້ນ້ຳສອຍນີ້ກໍຍັງບໍ່ມີພີ່ນ້ອງເນາະ. ພີ່ນ້ອງຫຼາຍຄູ່ຫຼາຍຄົນ FC ກໍຂຽນເຂົ້າມາ ໂອ້ຍ ລຸງເຮີມເອີຍ ວ່າຊັ້ນວ່າ ບໍ່ມີບໍ່ຜູ້ໃຫຍ່ອັນຢາກຊົດຢາກຊ່ອຍ ມາສົມທົບເຮັດຫ້ອງນ້ຳຫ້ອງໃນໃຫ້ອີ່ຫຼ້າເພິ່ນ. ໂອ້ຍ ພີ່ນ້ອງເອີຍເນາະ ລຸງກໍພາວະນາຢູ່ ຢາກໃຫ້ນ້ອງເພິ່ນ ມີຄົນເມດຕາເລື່ອງເຈາະນ້ຳເຈາະໃນໃຫ້ອີ່ຫຼ້າເພິ່ນຢູ່ພີ່ນ້ອງ. ເພາະວ່າທັງນີ້ທັງນັ້ນກະຄັນມີກະ ນ້ອງເພິ່ນກະຊິໄດ້ໃຊ້ ກະຊິບໍ່ໄດ້ໄປຕັກນ້ຳຕັກໃນຢູ່ນ້ຳເຊ ໄກເຕີບເດ້ພີ່ນ້ອງເອີຍເນາະ. ຢາກໃຫ້ພີ່ນ້ອງເຫັນຢູ່ ແຕ່ວ່າມັນກະໄກຜູ້ ເຂົ້າໄປຜູ້ ຄັນວ່າຍ່າງໄປໂດຍທີ່ແບບ ອັນນີ້ນີ້ພໍແຮງ. ເອົາ ສະບາຍດີເດີນາງເດີ. ໂດຍ ສະບາຍດີ. ໂດຍ ສີ່ໜຸ່ມພີ່ນ້ອງເອີຍ ມື້ນີ້ກະຖາມວ່າໜຸ່ມບໍ່ ກະບໍ່ໜຸ່ມປານໃດແຫຼະ ເຮີມໆກັນເບິດແລ້ວລະ. ເຮີມແລ້ວ. ໂດຍ. ເອົາ ມື້ນັ້ນ ມັນລັກສາມັນຂຶ້ນບໍ່ໄດ້. ໂດຍ. ນອນອາບນ້ຳແລ້ວໃຫ້ເມຍລົກຜົມຫງອກໃຫ້ວະ. ໂດຍ. ບໍ່ມີຂ້ອຍ. ທາງບໍ່ມີບໍ່? ຂ້ອຍກະບໍ່ມີ ເຈົ້າເບິ່ງໂລດ ຂອງຂ້ອຍນະ. ເຈົ້າຍອມ. ເອົ້າ ຄົນເຮົາເທັກໂນໂລຢີມັນສະໄໝໃໝ່ແຫຼະ. ແຕ່ວ່າບໍ່ຕ້ອງລົກດອກ ວ່າຍ້ອມຊ້າເນາະ. ນີ້ບໍ່ ມັນຫຼາຍແລ້ວເນາະ. ບໍ່ໄດ້ ບໍ່ມີ. ອີ່ຫຼ້າຫົວໄປໃສມາມື້ນີ້ນ້ອງ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ອັນທີ່ຕົ້ມນີ້ບໍ່? ໂດຍ. ໄປຫາໜໍ່ໄມ້ໃຫ້ບ່າວໄລ ແຕ່ບ່າວໄລບໍ່ແວະມາເອົາ. ອໍ ໄປຫາໜໍ່ໄມ້ໃຫ້ບ່າວໄລ ແຕ່ບ່າວໄລບໍ່ແວະມາເອົາຊ້ຳ. ໂດຍ. ເພິ່ນຟ້າວແດ່ພີ່ນ້ອງເອີຍ ກັບຝົນຕົກແດ່ມື້ເຊົ້ານີ້ນະ. ຝົນປ່ອຍໆແດ່. ໄປຈັກຄົນ ອັນຫາໜໍ່ໄມ້ນະ? ໄປກັບນ້າສາວ. ໄປກັບນ້າສາວ. ໂດຍ. ໄປກັນສອງຄົນ. ຫາງ່າຍຢູ່ບໍ່ເຮີ້ຍ ຍາມນີ້ມີຫຼາຍຢູ່ບໍ່? ມັນກໍບໍ່ໄດ້ງ່າຍ. ແຕ່ວ່າ ແຕ່ວ່າມັນກໍຍັງບໍ່ທັນພໍວ່າຊິຍອກຫັ້ນນະ ເນາະ. ນ້ຳເຊບົກໄດ້ບໍ່ນະ? ມັນຍັງບົກ. ນ້ຳເຊໂປນີ້ບົກໄດ້ບໍ່? ໃສແລ້ວບໍ່? ຍັງ. ຄຳວ່າບົກ ຖາມຜິດນະ ຕ້ອງຖາມວ່າມັນໃສຢູ່ບໍ່? ຈັກຖາມແມ່ລຸງກໍໄດ້ເນາະ. ເອົ້າ ເມື່ອກີ້ມັນນ້ຳຂຶ້ນແດ່ບໍ່ຍາວ ມັນກໍມີລົງ ໂອ້ ມີນ້ຳລົງເນາະ ຂຶ້ນກໍລົງເນາະ. ຂ້ອຍໄປຖາມວ່າບົກ ມັນຊິບົກຢູ່ໃນຍາມນີ້ເນາະ. ສະແມ່ນບໍ່ໄດ້ໜັງສື. ຕາຍລະ ນ້ຳໃສຫຼືຍັງ? ໂພດໂພ ຄືຊິແຊບເນາະ ບໍ່ຍາວເນາະ ຄືຊິຖືກແຄບຖືກປາກຢູ່. ເອົາສອງມືຢູ່ເດ້ເນາະ. ໂດຍ. ມັນຮູດ. ໃຄຢູ່ພີ່ນ້ອງເອີຍ ໄປກັບບ່າວຍາວນີ້ເພິ່ນຕຽມເລື່ອງຜັກເລື່ອງຫຍ້າ. ໄປເຮືອນນ້ອງນ້ຳມື້ກີ້ນີ້ກໍເລັດເອົາ ຈັກແມ່ນຫຍັງອີ່ຫຍັງແດ່ ມາຍຸມມາຍ້ວຍ ແມ່ນຫຍັງແມ່ນະ? ຮະ? ເຂົ້າຮ້ອນນີ້ດ້ວຍ. ໂອ້ຍ ສະບາຍດີເດີແມ່ເດີ ບຸນຄຸນອີ່ແມ່ລາວນີ້ ບໍ່ແມ່ນແຕ່ເວົ້າເດ້ພີ່ນ້ອງເອີຍ. ຕວດມາ ເບິ່ງແດ່ ຫຼາຍຕິບເລີຍ ນີ້ກໍເຕັມ ນີ້ກໍເຕັມ. ເອົາ ຂ້ອຍຍັງເວົ້າຢູ່ ໂພດໂພ ຂ້ອຍຍັງເວົ້າຢູ່. ດູກັບຫົວ ຫຶ? ໂອ້ຍ ອາລົມດີ ຂ້ອຍຍັງເວົ້າ ຍັງເວົ້າຢູ່ ຍັງນີ້ແຫຼະ ຂ້ອຍຍັງແບບວ່າ ຈັກຊິວ່າແນວໃດນະ ແບບ ໂອ້ຍ ພີ່ນ້ອງເອີຍ ເຮີ້ຍ ເຄີຍຢູ່ບໍ່ ແບບຄຽດແລ້ວແບບວ່າ ມັນກໍເຄີຍ ມີເນາະ. ແຕ່ວ່າໂຕຄຽດນີ້ ໂຕສຽງດັງບໍ່ ຫຼືວ່າໂຕງຽບໄປເລີຍ? ສຽງດັງ. ບໍ່ຫົວ. ຫຶ? ເວລາອີ່ຫຼ້າຄຽດນີ້ ງຽບບໍ່ ຫຼືວ່າສຽງດັງໄປເລີຍ? ງຽບ. ສຽງດັງ. ຂ້ອຍວ່າຈັ່ງຊົງໆແມ່ນ້ອງນີນີນີ້ແຫຼະ. ຂ້ອຍວ່າຊົງຄົນຄືເຈົ້າເດ້. ບໍ່ແມ່ນ ຂ້ອຍວ່າຊົງຄືເມຍຂ້ອຍ. ຂ້ອຍຢ້ານຂຳເບິດທັງຜົວ. ບໍ່ດອກ ບໍ່ດອກ ຍັງມີແຕ່ນ້ຳຕານະ ເວົ້າງ່າຍຊະ ແບບຄ້າຍໆແບບ ແມ່ນບໍ່? ແມ່ນ. ຮະ ຕ້ອງຖາມຈັ່ງຮູ້ວ່າຄຽດເລື່ອງຫຍັງ ກະຊັ້ນກະຊິບໍ່ບອກອີກບໍ່? ບໍ່ ເວລາເຂົາເວົ້າຫັ້ນມີແຕ່ໄຫ້ຊື່ໆ ບໍ່ກ້າຖຽງ. ເວລາເຂົາເຈົ້າເວົ້ານີ້ມີແຕ່ໄຫ້ຊື່ ບໍ່ກ້າຖຽງ. ສົມມຸດວ່າໂຕຖືກ ໂຕກໍບໍ່ຖຽງບໍ່ເນາະ? ຖືກກໍບໍ່ຖຽງ. ບໍ່. ກໍຄືຍອມຮັບຊະຕາກຳໄປເລີຍ. ມີແຕ່ໄຫ້ແລ້ວກໍໄປຫຼິ້ນນີ້ແລ້ວ. ແລ້ວກໍດີໆໄປ ໃຫ້ອະໄພໄປເນາະ. ນີ້ບໍ່ໄດ້ກ່ອຍ ກິນໃຈ ຄືມາຖ້ຽວນີ້ນີ້ມາດົນເຕີບເດ້ເນາະ ນ້ອງເນາະ ມາແຕ່ວຽງເນາະ. ມາດົນ ມາດົນປານນີ້ນີ້ ເຄີຍບໍ່ ແບບວ່າໂຕໄປສ່ອງເບິ່ງລູກ ໄດ້ເຫັນໜ້າຫຍັງຊີ້ ເຄີຍບໍ່? ໄປໃສ? ໄປສ່ອງເບິ່ງລູກໂຕນະ ອັນຢູ່ນຳ ອັນຍັງບໍ່ເຄີຍໄປຈັກເທື່ອບໍ່? ແບບວ່າມີຄົນໃກ້ໆກັນຊີ້ ແບບເຮົາຢາກເຫັນລູກເຮົານີ້ ເພິ່ນພາມາແບບທາງອີ່ຫຍັງຊີ້ກໍບໍ່ໄດ້ບໍ່ນະ? ອໍ ເຂົາກໍຢ້ານ ຢ້ານເຮົາເອົາຄືນມາ. ບໍ່ວ່າຕິ ເປັນເນາະ ເວົ້າເຖິງວ່າເປັນ ເຮົາກໍເປັນແມ່ ເຂົາເຈົ້າກໍເປັນພໍ່ ເວົ້າງ່າຍວ່າຄັນເຂົາຊິລ້ຽງ ເຮົາກໍໃຫ້ເຂົາລ້ຽງ ແຕ່ວ່າເຮົາໄປຢ້ຽມກໍໜ້າຈະໄດ້ເນາະ ມັນມີກົດໝາຍຫັ້ນນະ. ບໍ່ໄດ້ ບໍ່ຍາວ ຢູ່ທາງນີ້ນະ ມັນຄື ບໍ່ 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 ເຈົ້າເຂົ້າໃຈກໍຕ້ອງວ່າປະເພນີເດ້ ບໍ່ຍາວ. ບໍ່ກ່ຽວ ບໍ່ກ່ຽວກັບປະເພນີ. ແມ່ນຢູ່ ບ້ານເຮົານີ້ມີແຕ່ວ່າບໍ່ຫັ້ນແຫຼະ ແຕ່ວ່າປະເພນີບ້ານເພິ່ນມັນແບບນັ້ນ. ບໍ່ ຢ້ານທາງນີ້ບໍ່ກ້າ. ກ້າຢູ່ບໍ່ຫົວໂຕ? ກໍ ກ້າຢູ່ ຢາກໄປ ແຕ່ເຂົາເຈົ້າເອົາຂຶ້ນເທິງເຮືອນ ເຮົາກໍບໍ່ກ້າຂຶ້ນເຮືອນ. ແມ່ນ ຢ້ານຜິດຮີດເຂົາເຈົ້າເດ້. ແມ່ນ ເຂົາເຈົ້າຢາກໄດ້ງົວ ຢາກໄດ້ຄວາຍ ເຮົາບໍ່ ເວົ້າ ງ່າຍ ເຮົາໄປເຫັນໜ້າລູກແລ້ວເພິ່ນອຸ້ມລູກໜີຂຶ້ນເຮືອນ. ແມ່ນ ແລ້ວເວົ້າງ່າຍວ່າເຮົາກໍບໍ່ກ້າຕາມຮອດເຮືອນເພິ່ນ. ແຕ່ເພິ່ນໄດ້ຜິດ. ຄັນເວົ້າຕາມກົດໝາຍກໍເຂົາເຈົ້ານະຜິດ ແຕ່ເວົ້າເຖິງວ່າ ຄັນເມື່ອເພິ່ນກີດກັ້ນແລ້ວບໍ່ໄປໃກ້ກໍດີຄືກັນນ້ອງເອີຍ ແມ່ນບໍ່ລະ? ມັນເວົ້າດີໝ່ອງໃດ ດີຕົງທີ່ວ່າ ແມ່ນຫຍັງຫັ້ນນະ? ເຮັດຫຍັງເມື່ອກີ້ນີ້? ເຮັດໃໝ່ ເຮັດໃໝ່ ເຮັດໃໝ່. ມາລະຍາດດີຂະໜາດເລີຍ. ໂດຍ ລາວຍັງບໍ່ທັນໄດ້ກິນເດ້. ຮະ? ເນາະ ໃຫ້ລາວກິນກ່ອນ. ກ້ອງມາແລ້ວ. ໂອ້ ເນາະ ໃຫ້ລາວກິນກ່ອນ. ຮູ້ຈັກລະວັງຕົນລະວັງໂຕຊຸມື້ນີ້ເນາະ. ລາວກຳລັງກິນໄດ້ກິນ. ບໍ່ຄ່ອຍຫິວປານໃດ ຂ້ອຍເຊື່ອຢູ່ວ່າບໍ່ຄ່ອຍຫິວປານໃດ. ກິນເຂົ້າມາແລ້ວ. ໂດຍ ຄັນຫິວເບິ່ງແດ່ ກິນຄືເກົ່າ ຫິວ ຄືເກົ່າ ແມ່ນ. ໂດຍ ຄັນວ່າຊຸມເຮົາບໍ່ເຂົ້າມານີ້ ສົມມຸດວ່າເຄີຍເຂົ້າມາຕະຫຼອດໆຊີ້ນີ້ ຄັນບໍ່ໄດ້ເຂົ້າມານີ້ກະ ຄິດຮອດບໍ່ນ້ອງ? ງຽບໄດ໋. ເຫງົາ ໄອ້ກຶນະ ໄຫ້ແລ້ວໄຫ້ອີກໄດ໋ ໄອ້ກຶນະ. ເຈົ້າວ່າໄຫ້ຢູ່ຈັກ ຄືວ່າຕຳຫຼວດເຂົ້າຢູ່ມື້ນີ້. ແຕ່ວ່າລາວເຊົາຄິດຮອດຂ້ອຍແລ້ວ. ເຊົາແລ້ວລູກ. ເຊົາແລ້ວ. ເພາະວ່າຂ້ອຍກໍບອກລາວຕະຫຼອດວ່າສັກມື້ໜຶ່ງຊຸມອ້າຍກໍອອກໄປວ່າ ແຕ່ວ່າຍັງຊິກັບເຂົ້າໄປຫາລາວໃໝ່ຢູ່ ຍັງວຽກຂ້ອຍຍັງບໍ່ທັນໄດ້ເບິດຢູ່ນຳນ້ອງເພິ່ນນະ. ໂດຍ ກໍຍັງຊິເຂົ້າໄປຢູ່. ກໍບໍ່ແນ່ເດ້ພີ່ນ້ອງເອີຍ ບາງເທື່ອເຂົ້າໄປບໍ່ໄດ້ ຈະວ່າເຈີງານແຕ່ງລາວຈັກບາດນີ້ ເນາະ. ອ້າວ ລາວຄົບນັ້ນຢູ່. ມີຄົນຄົບແລ້ວບໍ່? ມີ ມີບໍ່? ມີ. ເອົາ ດີໃຈນຳ. ຜູ້ບ່າວຕ່າງປະເທດ. ຮະ? ບໍ່ຄັກຂ້ອຍນະ ເຖິງນ້ອງເພິ່ນເອົາກໍບໍ່ເຫັນດີນຳ. ປະເທດໃດລາວຄົບນະ? ເຂດບ້ານນອກບ້ານນາພຸ້ນແຫຼະ. ເວົ້າ ເວົ້າໃສ່ຮ້າຍຜູ້ອື່ນ. ບັກ ຮະ ບັກຂົນຄິ້ວໃຫຍ່ ບັກຍາວ ບັກຍາວ ບັກກະລ່ອນປິດປັດ ບໍ່ໜ້າໄວ້ໃຈ. ໂດຍ ໂດຍ ຂໍໂທດນຳ ໂດຍ ພີ່ນ້ອງເວົ້າຄຳຫຍາບ. ຍັງຄືຄົນນີ້ ຄົນອັນຄົບຄົນນີ້ນະ ຄົນທີ່ລາວ ນ້ອງກຶຄຸຍນະ. ບໍ່ໄດ້ຄົບ ເວົ້າພື້ນຊື່ ແລ້ວກະເວົ້າແບບ ເວົ້າງ່າຍວ່າ ຄັບແຄບ. ບັກໜວດນະ. ບັກ ແມ່ນຫຍັງອີກແມ່ນະ? ແມ່ຊິອຸ່ນເຂົ້າ. ໂອ້ຍ ບໍ່ໄດ້ບໍ່? ບັກໜວດເຊື່ອຖືບໍ່ໄດ້. ໂດຍ ຂີ້ຮ້າຍບໍ່ພີ່ນ້ອງນະ? ຂີ້ຮ້າຍກໍຜິດ ເນາະ. ບັກນີ້ ບັກຈັກບັກຫຍັງ ບັກຄິ້ວໃຫຍ່ໆນະ. ເປັນຜູ້ຊາຍ. ເຕ້ຍ ບັກເນາະ ຄືມັນເນາະ. ໂດຍ ມຶງແນ່ ມຶງແນ່ ເອົາມາອີກແນ່ ປ່ຽນຕິບອັນນີ້ ຫົວນະ. ຫຍັງລະນະ? ບໍ່ ເຂົ້າຮ້ອນ ອັນນັ້ນ. ໂອ້ ເຂົ້າຮ້ອນ ໂຕກະໄດ້ເນາະ. ໂອ້ຍ ພີ່ນ້ອງເອີຍ ໃຫ້ເຂົາເວົ້າກ່ອນ. ໂດຍ ເວົ້າ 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 ເວົ້າ. ຈະໄດ້ຊ່ວຍນຳນີ້. ໂດຍ ແລ້ວ ຊ່ຳນັ້ນກໍ ບໍ່ນະ ຍັງຢາກໃຫ້ຢູ່ນີ້. ຍັງແຄ້ນຢູ່ໃນໃຈຢູ່ດຽວນີ້ ແຄ້ນຢູ່ນີ້. ຂ້ອຍເຮັດຫຍັງຜິດ? ໂດຍ ບັດເພິ່ນນັ້ນ ໃຫ້ນ້ອງເພິ່ນເອີ້ນຜົວແດ່. ໃຫ້ນ້ອງກຶເອີ້ນເພິ່ນຜົວ. ໃຫ້ນ້ອງກຶເອີ້ນວ່າຜົວ. ໂດຍ ເພິ່ນນະເອີ້ນວ່າເມຍ. ເພິ່ນກໍຊິເປັນຄົນຄູ່ແຫຼະພີ່ນ້ອງເອີຍ. ໃກ້ຊິຕາຍວ່າງ່າຍນະ. 70 80 ຕັກກຳເຖົ້າຢູ່. ໂອ້ຍເນາະ ບໍ່ ອັນວ່ານີ້ຄືສາເຫດນີ້ຄືເພິ່ນຊ່ອຍນ້ອງພອນບໍ່? ເພິ່ນຊ່ອຍ ບໍ່ໄດ້ຊ່ອຍ ບໍ່ໄດ້ຊ່ອຍຈັກກີບຈັກບາດ. ບໍ່ໄດ້ຊ່ອຍຈັກບາດນະ. ແຕ່ວ່າສະແດງໂຕຢາກ ເວົ້າໃຫ້ເຈົ້າຂອງດູດີຂຶ້ນ. ອໍ ສະແດງໂຕຢາກເປັນເຈົ້າເຂົ້າເຈົ້າຂອງ. ເວົ້າໃຫ້ເຈົ້າຂອງດູດີຂຶ້ນ ເວົ້າໃສ່ຮ້າຍຊຸມຂ້ອຍວ່າ ພວກມັນນະເຮັດດີໄປຊື່ໆດອກ. ໂດຍ ໂດຍ ຢ່າໄປໄວ້ໃຈຂອງມັນ. ເຮັດຕິເອົານີ້ມາຊ່ອຍຂ້ອຍ. ຢ່າງໜ້ອຍໆເດີພີ່ນ້ອງເດີ ຂ້ອຍຢາກຊິເວົ້າ ລຸງຂໍຍົດເວົ້າເດີ ຢ່າງໜ້ອຍໆເຮົາກໍຍັງມີມຸມດີ ຄວາມຄິດຄວາມອ່ານ. ແຕ່ວັນນີ້ນະ ຂ້ອຍມາແຄ້ນລາວຕົງທີ່ວ່າ ປ້ອງ ຂ້ອຍກໍບໍ່ປ້ອງລຸງໜວດ ເຈົ້າເຫັນແລ້ວວ່ານ້ຳມັນເທີມນະ. ໂດຍ ລົດລຸງໜວດຈົນຕາຍ. ໂດຍ ຄັນໜຶ່ງ ບືນນ້ຳບຸກເບີກເຂົ້າໄປ ເພື່ອຢາກເຮັດໃຫ້ມັນແລ້ວມັນທົ່ວວຽກງານ. ກັບອີກຢ່າງກໍຢາກໃຫ້ນ້ອງເພິ່ນມີ ແມ່ນ ພໍຢູ່ພໍກິນຫັ້ນແຫຼະ ວ່າງ່າຍຊະ. ແລ້ວເຮົາມາໄດ້ຍິນຄຳນີ້ແລ້ວ ຄືເຮົາເວົ້າ ຄືເຮົາໄປເກາະກິນນຳນ້ອງເພິ່ນນີ້ນະ ມັນໂລດ. ໂອ້ ກໍບໍ່ເປັນຫຍັງ ກໍເມຍລາວເດ້. ເມຍລາວ ກໍຍ້າຍເພິ່ນນອກເປືອງເລີຍເນາະ. ໂດຍ ເອົ້າ ພໍ່ລຸງລາວເປັນຫຍັງ ລົດລາວເປັນຫຍັງນະ? ເບິດນ້ຳມັນ. ເອົາແລ້ວ ຂີ່ໄປອັນທາງດຳ ບັດອອກມາບັດເບິດນ້ຳມັນບາດທີນີ້. ມາ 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 ຈະໂດຍ ກິນເຂົ້າເດີ ກິນເຂົ້າ. ຂີ່ມາແຕ່ທາງດຳບໍ່? ຂີ່ມາແຕ່ທາງດຳ ນ້ຳມັນເບິດບາດທີນີ້. ໂອ້ຍ ບໍ່ລະ ມັນຢູ່ນີ້ເດ້ ມັນເບິດຢູ່ນີ້ເດ້. ກັບອີກຢ່າງລົດເກົ່ານີ້ມັນບໍ່ໄດ້ເຕືອນໄດ໋ວ່ານ້ຳມັນເບິດບໍ່ເບິດ ມັນບໍ່ໄດ້ຂຶ້ນໄດ໋. ເຂັມໄມບໍ່ເຫັນ ເຂັມໄມບໍ່ເຫັນ. ຕີບິນກໍດີແລ້ວ. ມັນມາເບິດຕອນບິດປືນຂີ້ຕົມຕັ້ງ. ໂດຍ ບໍ່ຫົວ ບ້ານເຈົ້າຮອດໜ້າແລ້ງເພິ່ນແປງຢູ່ບໍ່ນາງທາງ ເພິ່ນສ້ອມບໍ່? ເພິ່ນບໍ່ໄດ້ຊື້ດິນຊື້ຫຍັງມາຖົມບໍ່ລະ? ແມ່ນ. ເອົາແບບນີ້ເລີຍ ສົດໆແບບນີ້ເລີຍ. ບ້ານທາງພູເຂົາເນາະ. ໃຊ້ພູເຂົາຈັ່ງໃດ ນີ້ບ້ານນ້ຳຖ້ວມໄດ໋ບໍ່ຍາວເອີຍນີ້ນະ. ຖ້ວມໃສ ເທິງພູ ເອົາເຊນອກນະ ອອກໄປນີ້ລົງໄປເປັນເຊໂປນເລີຍ. ບ້ານລະຖ້ວມບໍ່? ຖ້ວມຫັ້ນນະ ເຮືອເຂົາເຈົ້າກໍນະນອນລວຍຢູ່ນະ ເຫັນບໍ່ຊະ? ເຊື່ອຂ້ອຍໂລດນະ ຂ້ອຍກໍໄດ້ຍິນນ້ອງຫົວເວົ້າຊີ້ດອກ. ບໍ່ແມ່ນວ່າເຮືອເອົາລົງໄປຫຼິ້ນຊື່ໆບໍ່? ຕັ້ງເອົາໄວ້ນ້ຳຖ້ວມນີ້ບໍ່? ບໍ່ແມ່ນນະ ບໍ່ຖ້ວມນະເຮີ້ຍ. ຖ້ວມ. ໂອ້ ຝົນຕົກຫາກະເຊົ້ານີ້ ນ້ຳຮອດພີ້. ນ້ຳມັນຍື່ງຂຶ້ນມາ. ມັນ ຝົນຕົກ ມັນຊິບໍ່ຖ້ວມເບິດບໍ່? ຖ້ວມເບິດ ອັນນັ້ນນະ ຜູ້ຮອດທາງດຳພຸ້ນ. ເອົາແທ້. ຂ້ອຍຄືບໍ່ເຫັນເດ້ລຸງ. ເອົາ ເຮົາຄືຊ່ວງຖ້ວມເຊໂປນ ເຊໂປນເຈົ້າບໍ່ໄດ້ເຫັນດອກ. ຄັນຖ້ວມເຊໂປນ ເຮືອນແຖວເຮືອນນ້ອງນານ້ອຍຖ້ວມເບິດໄດ້ບໍ່ຍາວເອີຍ? ຖ້ວມບໍ່? ແມ່ນ ຖ້ວມເບິດ. ຍື່ງເດ້. ແມ່ນ. ຖ້ວມໜ້ອຍດຽວແລ້ວຫວາ? ກໍເວົ້າງ່າຍວ່າແຖວທາງດຳມັນກໍປະມານພຽງຂາ ຢູ່ພີ້ກໍໂຍຖ້ວມຫົວພຸ້ນເດ້ຢູ່ພີ້ນະ. ບໍ່ ອັນຫົວມັນຮອດໃສນະ ອັນນ້ຳຖ້ວມ ອັນຢູ່ພີ້ ເວລາຖ້ວມໜັກ ໆ ຖ້ວມນະ ມັນກໍຮອດ ຫັ້ນ ຜູ້ ຫັ້ນ ຄັນຊິເຫຼືອກໍເຫຼືອໂປໂລນັ້ນແຫຼະ ໂປໂລອັນວ່າເຮືອນ ເຮືອນນ້ອງນີ້ເຄິ່ງ ເຄິ່ງພີ້ເລີຍ. ລຳມື້ນີ້ບໍ່? ມື້ດຽວບໍ່? ມື້ ສອງມື້ສາມມື້ພຸ້ນລະ. ປີນີ້ຖ້ວມບໍ່ປີນີ້? ປີນີ້ບໍ່. 3 ປີທີ່ຜ່ານມານະ ນ້ອງວ່າຖ້ວມຢູ່ ແມ່ນບໍ່ນະ? ແຕ່ເຊົ້າເພິ່ນກໍແລ່ນໄປຫາໜໍ່ໄມ້ ຕູ້ແມ່ລາວກໍແລ່ນໄປອັນວ່າ ຂຸດຈິລໍ. ໂອ້ ອີ່ມບັດພີ່ນ້ອງເອີຍ. ໄປໄດ້ ຄັນຊິໄປໃສກະ ເອົ້າ ກິນອີ່ມແລ້ວຊິໄປໂລດ. ກຳລັງຄິດຢູ່ດຽວນີ້ ຍັງເວົ້າຢູ່ ນ້ອງວ່ານ້ອງຢາກກິນຫຍັງ ປາໝຶກຊະບໍ? ເບິ່ງແຫ້ງບໍ່? ເອົາແຫ້ງຫຼືບໍ່ແຫ້ງ? ບໍ່ ບາງເທື່ອກໍເຂົ້າມາຫຼິ້ນມື້ອື່ນແລ້ວກໍຊິນີ້ເດ້ນີ້ ສີ່ຄົນນີ້ກໍເກັບເງິນກັນແລ້ວ ຄົນລະເລັກລະນ້ອຍ. ໂອ້ ບໍ່ປານໃດແລ້ວ. ຮະ? ມີແຕ່ຊິມາກິນກ້ວຍຈິລໍຄືເກົ່າເຮົານີ້ແຫຼະ. ເຈົ້າມາໃໝ່ເຈົ້າກໍໄຄຢູ່ດອກ ເຈົ້າຍັງບໍ່ຮູ້ສຶກປານໃດ ເຈົ້າມາໃໝ່ນະ. ຄັນເຈົ້າມາຕະຫຼອດຕະຫຼອດນະ ເຈົ້າຊິຮູ້ສຶກໄດ້ບັດນີ້ ແບບ ເຮີ້ຍ ບໍ່ ຢ່າແລ້ວ. ໂດຍ ບໍ່ມານີ້ກໍຈັກຊິໄປໃສພີ່ນ້ອງເອີຍນະ ເວົ້າງ່າຍຊະ ກໍຊ່ວງນີ້ກໍຝົນຕົກຟ້າລົງແດ່ ຄຶ້ມຟ້າຄຶ້ມຝົນມາແລ້ວຫັ້ນນະ ຕູ້ເຢັນກໍຝາກໄວ້ຢູ່ຫ້ອງພັກຫ້ອງເຊົາພຸ້ນ ຍັງບໍ່ທັນໄດ້ອອກໄປໃຫ້ເຂົາເຈົ້າຢູ່. ເຂົ້າໄປເບິ່ງຄອມເມັນນຳບ່ອນຊ່ອງບໍ່ບຸນມື້ກີ້ນີ້ ຄືວ່າພໍ້ໄດ້ເດ້ຫັ້ນໃດ ເພິ່ນນະ ພໍ້ແລ້ວ ເລີ່ມພໍ້ແລ້ວ. ວ່າລີລາບໍ່? ລີລາແລ້ວ ໂອ້ ເລີ່ມວ່າບໍ່ບຸນລີລາແລ້ວ. ລີລາຫຍັງ? ຝົນມັນຕົກກະຍາກ. ມັນລີລາ ຈະທຳອະໄລກໍໄມ່ທຳ ມັນໄມ່ດູຄົນອື່ນເປັນຕົວຢ່າງ ວ່າຊັ້ນ. ຫາດ ອ້າວ ສະອື່ນໄປຫຼາຍເຕີບມື້ນີ້. ຂອບບຸນຂອບຄຸນຫຼາຍ ໆ. ຍາກຫຍັງກັບຂ້ອຍເນາະ. ຈັກໄດ້ເພິ່ນລຸ້ນເດ້ ບໍ່ບຸນເພິ່ນລຸ້ນເດ້ ເພິ່ນຢາກຮ້າຍເດ້ ເຂົາວ່າ. ໂອ້ຍ ກໍຮູ້ຢູ່. ພອນ ຈະໂດຍໄດ້ນາງ ພອນບໍ່ນັ້ນກະ? ໂດຍ ພອນ ກຶ ກຶ ເອີຍ ກຶໄດ້ໃດ ກຶນະ ມັນບໍ່ແມ່ນເອີ້ນຊື່. ກຶນີ້ຄືເຮົາບໍ່ນະ ແມ່ນບໍ່ນາງ? ຂ້ອຍ. ກຶນີ້ຄືຂ້ອຍບໍ່? ກູ ເວົ້າງ່າຍຊະ ພາສາຫຍາບໆນີ້ກໍໄດ້. ເອົາເນາະ ບໍ່ພອນກຶໆໄດ້ຂ້ອຍ. ອັນນີ້ບໍ່ແມ່ນພອນອັນນັ້ນ ບໍ່ແມ່ນພອນບ້ານເທີມ. ອັນນີ້ພອນອັນວ່າບ້ານ ນັ້ນ ແກ້ງທອງບໍ່? ບ້ານແກ້ງທອງ. ແຕ່ບ້ານແກ້ງທອງນີ້ ສ່ວນຫຼາຍຜູ້ສາວເຂົາເຈົ້າຊິໄປວຽງເນາະນາງເນາະ. ອັນນີ້ອີ່ຫຼ້ານີ້ກໍມາແຕ່ວຽງນີ້ ມາແຕ່ວຽງ ເພາະຕັ້ງຜິວພັນດີນະ. ຮະ ບໍ່ ຄົນຕັ້ງອັນນີ້. ໂດຍ ຊິໄປຂູດເຂົ້າໄຮ່ກໍງາມຄືເກົ່າ ຄັນຄົນງາມນະ. ອ້າວ ຊີ້ແຫຼະ ໃຫ້ເວົ້າແນວໃດຊັ້ນນະ. ຕາຍ ບໍ່ມີຫຍັງມາຝາກນ້ອງເພິ່ນຈັກດີ້ເລີຍຂ້ອຍນະ. ກໍຢ່າແລ້ວ ບໍ່ມີກໍຊິເປັນຫຍັງ ເງິນເອົາໃຫ້. ບໍ່ ມີແຕ່ບືນ ບໍ່ ດຽວຂ້ອຍຊື້ມາໃຫ້ກິນ ນ້ອງເພິ່ນຢາກ ດຽວຂ້ອຍຊິຮູ້ແລ້ວວ່າເພິ່ນຢາກຫຍັງ. ເອົາມາ 50,000 ໃຫ້ນ້ອງເພິ່ນນີ້. ຮະ ເຈົ້າຄົນ ຂ້ອຍກັບເຈົ້າຄົນລະ 50 ບໍ່? ບໍ່. ໂອ້ ມື້ອື່ນຊິຊື້ມາໃຫ້ກິນ ມື້ອື່ນນີ້ ເວົ້າອີ່ຫຼີ. ອັນນີ້ໄກ່ໃຜນີ້ນ້ອງ? ສອງໂຕນີ້ລະ ໄກ່ເຈົ້ານີ້ເນາະ. ແມ່ນ. ຊື້ມາແຕ່ຫວຽດບໍ່ລະ? ຫວຽດເອົາມາຂາຍ. ຫວຽດເອົາມາຂາຍແຕ່ໂຕນ້ອຍໆພຸ້ນບໍ່? ໄກ່ພັນໄດ້ເນາະ. ເປັນໄກ່ໄຂ່ບໍ່? ບໍ່ ໄກ່ນີ້ບໍ່ໄຂ່ ມັນເປັນເພດ ໄຂ່ແລ້ວ ໄກ່ພັນຊິບໍ່ໄຂ່. ບໍ່ ໄກ່ພັນໄຂ່ມັນກໍໄຂ່ ມັນບໍ່ແມ່ນແບບນີ້. ອັນນີ້ແບບເວລາມັນໃຫຍ່ຄັກ ວ່າໂຕຜູ້ກໍບໍ່ແມ່ນ ໂຕເມຍກໍບໍ່ແມ່ນ ມີເລື່ອຍພ້ອມ ມີຫອນພ້ອມ. ສອງປະເພດບໍ່? ເພາະວ່າຂ້ອຍເຄີຍລ້ຽງຄືກັນແຕ່ກີ້ນະ ແຕ່ກີ້ ເອົາມາມັນຊິເປັນສີບໍ່ນາງ? ແຕ່ຕອນຊື້ມາໃໝ່ໆ ມັນເປັນສີບໍ່? ແມ່ນ. ສີສົ້ມ ສີແດງ ສີເຫຼືອງ. ຂ້ອຍກໍເຄີຍລ້ຽງຄືກັນ. ກໍຍ້ອມສີຫັ້ນ. ຖືວ່າລາວມີບຸນຫຼາຍເຕີບເດ້ນີ້ນະ ລາວລ້ຽງໃຫຍ່ຮອດສອງໂຕ. ບາງຄົນນີ້ຊື້ມາ 20 ນີ້ບໍ່ໄດ້ເຫຼືອຈັກໂຕກໍມີ. ໂອ້ຍ ຂ້ອຍລ້ຽງສອງໂຕກໍຍັງສາມໂຕພຸ້ນຕອນນັ້ນ. ກ່ອງໃໝ່. ເອີ ເອົາມາແຕ່ໃສ ລັກເອົາໂຕໜຶ່ງ. ລັກເອົາໂຕໜຶ່ງ. ໄປໃສ? ຂອບຄຸນຂອບໃຈຫຼາຍໆເດີນາງເດີ. ໂດຍ ຄຸນຈິລໍ. ຂອບໃຈເດີນ້ອງເດີ. ຂອບໃຈເດີນ້ອງເດີ. ເວົ້າຢອກ. ຍ່າງຫຍັງກໍ ຍ່າງຫຍັງກໍ ໂຕວ່ານະ? ປາໝຶກ. ຢ່າປາໝຶກ. ບໍ່. ໂອເຄ. ບໍ່ ບໍ່ໄດ້ຍ່າງ. ບໍ່ ລຸງຮູ້ຢູ່ ລຸງຊິຖືກເລກມື້ແລງນີ້ ຊິຊື້ມາໃຫ້ກິນດອກ. ອ້າຍຖືກອັນ 8 ລ້ານນະ ອ້າຍຊິພາໄປຊື້ລົດ ເນາະ ພໍໄດ້ຂີ່ໄປຕະຫຼາດເນາະ. ໂຕເລືອກເອົາລົດ ອ້າຍຊິຊື້ໂຕຂອງໄທໃຫ້ພ້ອມ ໂຕອັນກົ້ນຜູ້ໆນະ 80,000 ບາດ. ເອີ ເນາະ. ເອີ ມີໜັງສືພ້ອມ. ເອີ ເອົ້າ ອີ່ດີກັບ 200 ລ້ານ. ເອີ ມັນມີຫຼັກຖານຮຽບຮ້ອຍເລີຍ. ແມ່ນໆ ມີຫຼັກຖານໃນນີ້. ເມື່ອຍເດ້. ຂໍໃຫ້ຖືກກ່ອນເຖາະຕອນນີ້ນະ. ເວົ້າເລື່ອງເລກເລື່ອງເບີ ບໍ່ໄດ້ນ້ອຍໜ້າໄປນະ. ໂດຍ. ບໍ່ ບໍ່ໄດ້ມັກ. ເອົາ ໂອເຄເດີ ສະນັ້ນເດີ ຂອບໃຈຫຼາຍໆເດີ. ຢ່າຖືວ່າເປັນລຳຄານເດ້ ມາຫຼິ້ນມາຢ້ຽມກໍໄດ້ເນາະ. ມີແຕ່ຂຽນໝາກ 10 ນະໃຫ້. ເອີ ໝາກປັບໂລດນະ ໝາກ 10 ໂລດ ພີ່ນ້ອງເອີຍ. ຄວາມດີຢູ່ນີ້ ເວົ້າງ່າຍ ລາຍເຊັນຂ້ອຍນະແມ່ນໝາກ 10 ເດີ. ຄະແນນເຕັມ 10 ນີ້ຄືໃຫ້ 11 ເລີຍອະ ເວົ້າງ່າຍຊະ. ນ້ຳຈິດນ້ຳໃຈອີ່ຫຼ້າເພິ່ນ. ມີແຕ່ວ່າຄັນວ່າມື້ອື່ນ ໄດ້ແລ້ວ. ຄັນວ່າເຂົ້າມານະ ຄັນມັນບໍ່ຫາຊື້ບໍ່ໄດ້ ດຽວຊິຊື້ແນວອື່ນມາໃຫ້ກິນ. ບໍ່ຊື້ປາໝຶກ. ບໍ່ໄດ້ຄືໄດ້ຄົນອື່ນນະ. ບໍ່ເອົາບໍ່? ປາໝຶກບໍ່ກິນບໍ່? ບໍ່ຊື້ປາໝຶກ. ແນວອື່ນກໍໄດ້ນັ້ນລະເນາະ ທີ່ມັນບໍ່ແມ່ນປາໝຶກເນາະ. ໂອເຄ ໂອເຄນະ ເອົາໄມ້ມາໃຫ້ພໍ່ລຸງແດ່. ສະບາຍດີເດີ ເດີ. ໂດຍ ວ່າຈັ່ງໃດ ຢາກໄດ້ຄ່າຊ່າງບໍ່? ສະບາຍດີຈ້າ. ຮະ? ໂດຍ. ແລ້ວສຳເລັດເຮືອນເຂົາແລ້ວ ເຂົາລ້ຽງແຜ່ນກິນເບຍ. ໂອ້ ໂດຍ ຄ່າຊ່າງນີ້ເພິ່ນຊັ້ນໄດ້ຈ່າຍບໍ່? ຄ່າຊ່າງເພິ່ນຈ່າຍແລ້ວບໍ່? ຍັງຢູ່. ຍັງຢູ່ເນາະ. ໂດຍ. ດຽວລໍເພິ່ນມາພຸ້ນແຫຼະ. ມີແຕ່ວ່າເພິ່ນ ຈັກໜ້ອຍເພິ່ນຂຶ້ນມາ ເພິ່ນຊື້ສະໂຄກອີ່ຫຍັງມາ ແລ້ວກໍຕັ້ງ ແລ້ວກໍເພິ່ນຊິໄດ້ຈ່າຍເງິນຈ່າຍທອງເລີຍ. ເຈົ້າ ເຈົ້າ ເຈົ້າ. ໂດຍ. ບໍ່ ຄ່າຊ່າງໃນເງິນ. ເອີ ບໍ່ ບໍ່ ນຶກວ່າຊ່າງຍັງມາເບີກກ່ອນ ກໍເຮັດໃຫ້ພໍ່ບຸນເຂົາເບີກກ່ອນ. ບໍ່ ບໍ່ເນາະ. ເອີ ໂດຍ ໂດຍ ໂດຍ. ເອີ ຂອບໃຈຫຼາຍໆ ຂອບໃຈຫຼາຍໆ ເຈົ້າ. ມານະ ອີກຈັກສອງສາມມື້ ພໍດີເພິ່ນພາຄົນປ່ວຍໃສ່ເລືອດ ເພິ່ນຖ່າຍມາເຈາະເຫຼົ້າໄມ້. ອ້າຍລາວອັນສຳເລັດງານແລ້ວ ເພິ່ນພາກັນສັງສັນເນາະ. ເຈົ້າ ເຈົ້າ ເຈົ້າ. ໂດຍ. ມັນຖ່າຍຫັ້ນເດ້ ໃຊ່ຍັງ ໃຊ່. ບໍ່ ຖ້າເຂົາເອົາມາກ່ອນ. ເພິ່ນເອົາມາກ່ອນ ຍັງບໍ່ທັນໄດ້ເອົາມາຕົວນັ້ນນະ. ຍັງບໍ່ໄດ້ເອົາມາ. ໂດຍ. ຕິດໄອ້ທຸລະຢູ່ໂຮງໝໍ. ເອົາທາງຄົນບ້ານ ບ້ານນັ້ນວ່າອີ່ຫຍັງໄປນະ ບ້ານ ແກ້ງຈອງ. ບ້ານແກ້ງຈອງ ເຂົ້າເລືອດຢູ່ໂຮງໝໍແຂວງ ມັນກໍເລີຍຕິດວຽກແດ່ໜ້ອຍໜຶ່ງ ອ້າຍເອີຍ. ຈັກໜ້ອຍເພິ່ນມາຕາມຫຼັງ. ໂດຍ ຂອບໃຈຫຼາຍໆເດີ ຢູ່ດີມີແຮງເດີເຈົ້າເດີ. ໂດຍ ໂດຍ ຂອບໃຈນາງ. ໄປພີ່ນ້ອງເອີຍ ມັນຄ່ຳມັນແລງນະ ມີແຕ່ວ່າ ເນາະ ເວົ້າໄດ້ກໍຊິວົນມາເລື່ອງນ້ຳເລື່ອງໃນອີ່ຫຼ້າເພິ່ນເນາະ ພີ່ນ້ອງເນາະ. ກະຄັນໄດ້ນ້ຳໄດ້ໃນກະຄືຊິດີຢູ່ພີ່ນ້ອງເອີຍ ເພາະວ່າທາງເຮືອນນ້ອງເພິ່ນຍັງບໍ່ມີນ້ຳໃນໃຊ້ສອຍເນາະ. ຄັນວ່າໄດ້ນ້ຳໄດ້ໃນມາແລ້ວກະເລື່ອງຄວາມລຳບາກມັນກະຊິລົດລົງເນາະ ພີ່ນ້ອງເນາະ. ກະເວົ້າເລື່ອງນ້ຳເລື່ອງໃນກະມັນກະໄກນະ ພີ່ນ້ອງເນາະ. ເອົາ ຂອບ ໂອ້ ໃຫຍ່ອີກແລ້ວ. ຮະ? ເທົ່າໃດ? ເທົ່າໃດ? ແພງເອີຍ 3-4 ແສນ ໃຫຍ່ 2 ໂລ 5. ໂດຍ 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 ຕົວນີ້ ເອົ້າ ເພິ່ນມາຂາຍອົ້ນວ່າຊັ້ນວ່າເນາະ ພີ່ນ້ອງເນາະ. ມີແຕ່ມື້ໜ້າມື້ໃນພຸ້ນແຫຼະ ພີ່ນ້ອງ ຈະວ່າກັນ. ໄປແລ້ວພີ່ນ້ອງ ຄລິບນີ້ ບາຍບາຍ ສະບາຍດີເດີພີ່ນ້ອງເດີ.